ຄະນະນຳຈາກບັນດາກະຊວງເຂົ້າວາງພວງມາລາ ເພື່ອສະແດງເຖິງຄວາມໄວ້ອາໄລຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ. ຈາກກະຊວງຕ່າງໆ ປະກອບມີ ກະຊວງປ້ອງກັນປະເທດ ນຳໂດຍສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ ລັດຖະມົນຕີກະຊວງປ້ອງກັນປະເທດ. ກະຊວງການຕ່າງປະເທດ ນຳໂດຍສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ ລັດຖະມົນຕີກະຊວງການຕ່າງປະເທດ. ກະຊວງກະສິກຳ ແລະ ປ່າໄມ້ ນຳໂດຍສະຫາຍ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້. ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ນຳໂດຍສະຫາຍ ນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ ເລຂາຄະນະພັກ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ກະຊວງພະລັງງານ ແລະ ບໍ່ແຮ່ ນຳໂດຍສະຫາຍ ໂພໄຊ ໄຊຍະສອນ ກຳມະການສູນກາງພັກ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່. ກະຊວງຍຸຕິທຳ ນຳໂດຍສະຫາຍ ໄພວີ ສີບົວລີພາ ກຳມະການສູນກາງພັກ ລັດຖະມົນຕີກະຊວງຍຸຕິທຳ. ກະຊວງສຶກສາທິການ ແລະ ກິລາ ນຳໂດຍສະຫາຍ ພຸດ ສິມມາລະວົງ ກຳມະການສູນກາງພັກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ກະຊວງແຮງງານ ແລະ ສະຫວັດດີການສັງຄົມ ນຳໂດຍສະຫາຍ ນາງ ໃບຄຳ ຂັດທິຍະ ກຳມະການສູນກາງພັກ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ກະຊວງເຕັກໂນໂລຊີ ແລະ ການສື່ສານ ນຳໂດຍສະຫາຍ ບົວວຽງຄຳ ວົງດາລາ ກຳມະການສູນກາງພັກ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ກະຊວງແຜນການ ແລະ ການລົງທຶນ ນຳໂດຍສະຫາຍ ເພັດ ພົມພິພັກ ກຳມະການສູນກາງພັກ ລັດຖະມົນຕີກະຊວງແຜນການ ແລະ ການລົງທຶນ. ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ນຳໂດຍສະຫາຍ ນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ ເລຂາຄະນະພັກ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ຄະນະພົວພັນຕ່າງປະເທດສູນກາງພັກ ນຳໂດຍສະຫາຍ ວາລະໄຊ ເລັງສະຫວັດ ຮອງເລຂາຄະນະພັກ ຮອງຄະນະພົວພັນຕ່າງປະເທດສູນກາງພັກ.